ສົມມຸດວ່າມີບ້ານຫຼັງໃດຫຼັງໜຶ່ງເນາະ ໂດຍ ໃຫ້ທາງອ້າຍນີ້ໄປຢູ່ໄປເຊົາ ໄປພັກໄປເຊົາ ແລ້ວໃຫ້ໄປຢູ່ດູແລ ໂດຍ ໃຫ້ຢູ່ໃຫ້ນອນຢູ່ຫັ້ນ ກິນຢູ່ຫັ້ນນອນຢູ່ຫັ້ນ ແລ້ວກະມີວຽກໄປກະໄປ ຄ່ຳມາແລ້ວກະນອນຢູ່ຫັ້ນ ແມ່ນ ແລະບໍ່ໃຫ້ສ້າງຄວາມວຸ່ນວາຍກັບຢູ່ຫັ້ນຊີ້ນະ ໂດຍ ແຕ່ອ້າຍຊິຢູ່ໄດ້ບໍ່? ສະເພາະຂ້ອຍເອງເຊີ ມັນບໍ່ມີແລະຄວາມຊ່າງວຸ່ນວາຍແບບວ່າຈັ່ງຊັ້ນຈັ່ງຊີ້ກັບໝູ່ກັບເພື່ອນ ໂດຍ ແຕ່ຢ້ານແຕ່ໝູ່ເພື່ອນທາງນອກທາງອື່ນຊິບໍ່ຈັກ ອັນນັ້ນ ຂ້ອຍກໍຮັບບໍ່ໄດ້. ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງອ້າຍສົມພັດນີ້ໄປພັກໄປເຊົາ ໄປຢູ່ດູແລ ຢູ່ໃນບ້ານທີ່ບ່າວສິງເຄີຍຢູ່ ພີ່ນ້ອງເອີຍເນາະ ແຕ່ FC ຊິວ່າຈັ່ງໃດ ພີ່ນ້ອງເອີຍເນາະ ກະເຮົາກະຖາມໄຖ່ທາງ FC ນຳກ່ອນ ແລ້ວກະທາງຜູ້ຫຼັກຜູ້ໃຫຍ່ ຫາກທີ່ສຳຄັນນີ້ກະຄືທາງຜູ້ໃຫຍ່ຄືເກົ່າຕັດສິນໃຈ ພີ່ນ້ອງເອີຍເນາະ ເລື່ອງໝ່ອງພັກໝ່ອງເຊົານະ ແລ້ວກະເຮົາກະຊິຖາມທາງບ້ານທີ່ວ່າເພິ່ນພ້ອມເນາະ ເຮົາກໍບໍ່ໄດ້ວ່າຕັດສິນໃຈຜູ້ດຽວດອກ ເຮົາກໍຊິຖາມໄຖ່ ແລ້ວກໍປຶກສາກັນຫຼາຍໆທາງກ່ອນ ພີ່ນ້ອງເອີຍເນາະ ແລ້ວເຮົາກໍຊິເບິ່ງທາງອ້າຍເພິ່ນກ່ອນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດຫັ້ນນະ. ເອົາ ພີ່ນ້ອງເອີຍ ເປີດຜ່ານມາມື້ນີ້ກະຢູ່ບ້ານນາຊາຍເດີ ພີ່ນ້ອງເດີເນາະ ກຳລັງຈະເດີນທາງໄປບ້ານປ້າອອດ ພີ່ນ້ອງເອີຍເນາະ ພໍດີກໍເລີຍແວະຫາທາງອ້າຍສົມພັດ ພີ່ນ້ອງເອີຍເນາະ ອ້າຍສົມພັດທີ່ວ່າເພິ່ນເຮັດງານຢູ່ນີ້ເດ້ ພີ່ນ້ອງເອີຍ ພໍດີຖືກຊ່ວງທ່ຽງພໍດີ ພີ່ນ້ອງເອີຍເນາະ ທາງບ່າວແສງກຳລັງຈະເດີນທາງໄປບ້ານປ້າອອດ ຖືກຊ່ວງທ່ຽງພໍດີເລີຍ ກໍເລີຍແຊັດຫາທາງອ້າຍສົມພັດເພິ່ນ ພີ່ນ້ອງເອີຍເນາະ ວ່າເພິ່ນສະດວກອອກມາບໍ່ນະ. ນີ້ ຊ່ວງເວລາກະ ໃສ ນີ້ພີ່ນ້ອງເອີຍ 11 ໂມງ 54 ນາທີເນາະ ກໍເລີຍຖືກຊ່ວງຈັງຫວະທ່ຽງ ເພາະວ່າກ່ອນຊິເຂົ້າມາຫາອ້າຍເພິ່ນນີ້ກະຕ້ອງເບິ່ງເວລາຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າຄັນຄືເວລາເພິ່ນເຮັດວຽກ ເຮົາກະບໍ່ກ້າໃຫ້ເພິ່ນອອກມາວ່າຊັ້ນຊະ ເພາະວ່າເປັນເວລາວຽກເວລາງານເພິ່ນເດ້ ເຮົາກະບໍ່ກ້າໃຫ້ເພິ່ນອອກມາ ພີ່ນ້ອງ. ຄັນຄືວ່າມາຊ່ວງຕອນແລງ ຖືກຈັງຫວະມາຊ່ວງຕອນແລງກະນັດເພິ່ນອອກມາຊ່ວງຕອນແລງກໍໄດ້ຢູ່ ພີ່ນ້ອງເອີຍເນາະ ເຮົາກະເວລາວຽກເວລາງານເຮົາກະບໍ່ກ້າບອກເພິ່ນວ່າຊັ້ນຊະເນາະ. ນີ້ແຫຼະເຄື່ອງຂອງທີ່ເຮົາແກ່ໄປນີ້ກະເປັນຂອງທາງປ້າອອດເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ແກ່ເຄື່ອງແກ່ຂອງໄປ ເປັນຕູ້ກັບເຂົ້າ ພີ່ນ້ອງເອີຍ. ເຂົ້າສານນີ້ກະພໍດີມີສອງເຂດທີ່ບ່າວແສນຈະໄປມື້ນີ້ນະເນາະ ແຕ່ວ່າເຂົ້າສານນີ້ບໍ່ແມ່ນຂອງປ້າອອດ ພີ່ນ້ອງເອີຍເນາະ ເປັນອີກຄອບຄົວໜຶ່ງ ມີຫຼາຍຢ່າງຫຼາຍແນວຢູ່ໃນຫຼັງ ຢູ່ໃນລົດພຸ້ນແຫຼະເນາະ ແຕ່ວ່າເປັນສ່ວນຂອງປ້າອອດກໍມີ ແຕ່ວ່າເປັນອີກຄອບຄົວໜຶ່ງກໍມີ ພີ່ນ້ອງເອີຍ ເຮົາຊື້ໄປໃນຮອບດຽວກັນເລີຍມື້ນີ້ເນາະ. ເອົາ ທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ ຕອນ ໂອ້ ໃກ້ທາງຊ້ຳພີ່ນ້ອງເອີຍເນາະ ລົດແລ່ນໄປມາ ສຽງດັງກຸລຸກກຸກກົວພີ່ນ້ອງເອີຍເນາະ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ດຽວເຮົາກັບກ້ອງກ່ອນເນາະ ໃກ້ລິມຖະໜົນຫົນທາງ ລົດທ່ຽວໄປທ່ຽວມາພີ່ນ້ອງເອີຍ. ເປີດພາບມາມື້ນີ້ກະ ປ້າ ສະບາຍດີ. ໂດຍ ສະບາຍດີທາງອ້າຍສົມພັດເນາະ. ໂດຍ ເອົາ ພີ່ນ້ອງເອີຍ ບໍ່ໄດ້ພໍ້ກັນດົນເນາະ. ອ້າຍໃສ່ໄມແດ່ເດີ ນີ້ໃສ່ຄໍເສື້ອນະ. ໄດ້ບໍ່? ຖືກບໍ່? ໂອເຄ ໄດ້ແລ້ວ. ພີ່ນ້ອງເອີຍ ໂຕບໍ່ໄດ້ພໍ້ກັນດົນເນາະ. ໂດຍ ໂດຍ ສະບາຍດີອີກເທື່ອເດີອ້າຍເດີເນາະ. ເຈົ້າ ທາງອ້າຍສົມພັດພີ່ນ້ອງເອີຍ. ໂດຍ ພໍ້ກັນຢູ່ລິມຖະໜົນຫົນທາງຄືເກົ່າ. ແມ່ນ ມື້ນີ້ມີໂອກາດພີ່ນ້ອງເອີຍ ກໍເລີຍນັດທາງອ້າຍເພິ່ນອອກມາເນາະ. ພໍດີໄດ້ຈັງຫວະເວລາພໍດີ ບ່າວແສນກຳລັງເດີນທາງໄປບ້ານປ້າອອດເນາະ. ເບິ່ງເວລາກໍເລີຍຖາມທາງອ້າຍເພິ່ນວ່າສະດວກອອກມາບໍ່ ຊ່ວງຕອນທ່ຽງໆຫັ້ນນະພີ່ນ້ອງເອີຍເນາະ. ກໍເລີຍມາຖາມໄຖ່ທາງອ້າຍເພິ່ນເບິ່ງເນາະ. ເປັນຈັ່ງໃດອ້າຍ ຊ່ວງນີ້ການງານ? ການງານນີ້ກະ ມັນກະບໍ່ຢາກແນ່ນອນແລ້ວ ແບບມັນເປັນແບບບໍ່ຄັກບໍ່ແນ່ນັ້ນແຫຼະ. ບໍ່ຄັກບໍ່ແນ່. ບໍ່ຄັກບໍ່ແນ່ແບບໃດເນາະ? ເວົ້າເລື່ອງເຮັດວຽກເຮັດງານນີ້ແຫຼະ. ໂດຍ. ເຮັດວຽກເຮັດງານກະເຮັດຄູ່ມື້ຢູ່ດອກ ແຕ່ວ່າມັນກະບໍ່ຈັກໃນຊິເວົ້າ ມັນກະສິ່ງທີ່ອັນເພິ່ນຜູ້ກະຈ້າງໃຫ້ເຮັດ ກະແບບວ່າມັນກະບໍ່ ຄວາມເວົ້າຄວາມຈາກະມັນກະບໍ່ສະດວກ. ມັນກະບໍ່ມ່ວນນີ້ແຫຼະ. ເປັນຈັ່ງໃດຕອນນີ້ ມັນແບບວ່າການງານກະຄ້າຂາຍ ຫຼືວ່າຢູ່ນຳເພິ່ນ ເພິ່ນກະຂາຍເຄື່ອງຂາຍຂອງໄດ້ເລື້ອຍໆຢູ່ບໍ່? ເອີ ກະໄດ້ຂາຍຢູ່ ແຕ່ວ່າຂາຍກະຄືວ່າແຫຼະເນາະ ຂາຍກະຄືແບບ ຈັກເພິ່ນເປັນໄປສັງ ເພິ່ນ ຈັກເພິ່ນ ຂ້ອຍບໍ່ຈັກແນວຊິຕອບເລີຍນະນີ້ນະ. ເພິ່ນແບບບໍ່ປາກບໍ່ເວົ້າ ແບບບໍ່ມ່ວນນະ ບໍ່ມີຄວາມສຸກ ບໍ່ມີຄວາມມ່ວນຊື່ນ ບໍ່ມີຄວາມມັນສາມັກຄີກັນ ແລະ ຈຶ່ງວ່າຂ້ອຍຈຶ່ງໄດ້ແຊັດມາຫາ FC ກະຍ້ອນວ່າມັນບໍ່ຄັກແນວນັ້ນແຫຼະ. ກະທຸກຢ່າງຈົນບໍ່ເປັນແນວຊິເວົ້າໃຫ້ຟັງເນາະ. ເອີ ເພາະວ່າຢູ່ ຄືວ່າແຫຼະ ອັນນັ້ນເພິ່ນເປັນນາຍຈ້າງເຮົາເນາະ. ແມ່ນ. ເຮົາເປັນລູກນ້ອງເພິ່ນ. ແມ່ນ. ຄືວ່າແຫຼະພີ່ນ້ອງເອີຍເນາະ ມັນກະມັນເວົ້າໄດ້ຍາກເນາະ. ແມ່ນ. ລູກນ້ອງກັບລູກຈ້າງ ກັບເຈົ້ານາຍ. ແມ່ນ. ເຈົ້ານາຍກັບລູກນ້ອງ ມັນກະເປັນເລື່ອງທຳມະດາພີ່ນ້ອງເອີຍເນາະ. ມັນກະຕ້ອງມີ ເວົ້າເລື່ອງເງິນຄຳດຳແກ້ວ ສິ່ງທີ່ຄ່າເຫື່ອຄ່າແຮງຂອງຂ້ອຍ ຜູ້ກະເຮັດວຽກກະຢາກເບີກ ແບບວ່າຊື້ຫັ້ນຊື້ນີ້ ຊື້ສະບອກສະບູ ຊື້ຢາສອກຢາສູບນີ້ກະ ມັນກະແບບເບີກມັນຍັງຍາກ ເພິ່ນຕອບແບບມັນບໍ່ມ່ວນ ແລ້ວກະເພິ່ນກະແບບບໍ່ລຳໄລເລີຍ ເພິ່ນກະບໍ່ໄດ້ໃຫ້. ເອົາ ໂຕນີ້ເຮົາກະຖືວ່າຕັດອອກໄປພີ່ນ້ອງເນາະ ເຮົາຈະບໍ່ເວົ້າຫຼາຍປານໃດ ເລື່ອງໝ່ອງເຮັດວຽກເຮັດງານຊີ້ນະ. ແມ່ນ. ເປັນຈັ່ງໃດຊະ ຄືໄດ້ຍິນຂ່າວວ່າຈະຫາວຽກຫາງານໃໝ່ບໍ່ ຫຼືວ່າແນວໃດ? ເດີ ຄັນວ່າຖ້າທັງອັນ FC ນີ້ ຄັນວ່າ ກະວ່າບໍ່ມີຄວາມສາມາດຊ່ວຍເຫຼືອຂ້ອຍໄດ້ ແລ້ວກະຊິໄປຫາໃໝ່ຕໍ່ນີ້ແຫຼະ ຊິໄປຫາບ່ອນໃໝ່ ເພາະວ່າຢາກໃຫ້ມັນມີຄວາມສະດວກນຳໃຈຕົວເອງນີ້ແຫຼະ. ຄືທາງອ້າຍລາວກະມີຄວາມຫວັງແບບນີ້ ພີ່ນ້ອງເອີຍເນາະ ຫຼັງຈາກທີ່ເຮົາມາຖ່າຍທຳ ຫຼືວ່າຖາມໄຖ່ທາງອ້າຍເພິ່ນເນາະ. ໂດຍ. ແຕ່ວ່າເລື່ອງການຊ່ວຍເຫຼືອກະອັນນີ້ເຮົາກະເວົ້າໃຫ້ບໍ່ໄດ້ແມ່ນບໍ່ແຫຼະເນາະ. ທາງອ້າຍເຮົາ ຄືບ່າວແສງກະໄດ້ບອກໄປແລ້ວວ່າ ຖ້າເຮົາຖ່າຍໄປແລ້ວນີ້ ມັນກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ວ່າຊິມີຜູ້ຊົດຜູ້ຊ່ອຍບໍ່ ກະຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ. ຖ້າວ່າບໍ່ມີຜູ້ໃດຊ່ອຍ ເຮົາກະຖືວ່າງຽບໄປເລີຍ ແລ້ວໄປເລີຍຊີ້ນະອ້າຍເນາະ. ຖ້າວ່າໃນກໍລະນີວ່າ ມີເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍຫັ້ນນີ້ກະ ເຮົາກະຍັງຊິມາບອກມາແຈ້ງເນາະ. ຖ້າວ່າບໍ່ມີກະເຮົາກະບອກບໍ່ໄດ້ພີ່ນ້ອງເອີຍເນາະ. ເລື່ອງຢາກໃຫ້ຊ່ອຍ ເລື່ອງຊ່ອຍເຮົາກະຢາກໃຫ້ຊ່ອຍຢູ່ ແຕ່ວ່າມັນກະເບິ່ງໄປກ່ອນຊີ້ນະອ້າຍເນາະ. ຄືຕອນນີ້ນະ ທາງອ້າຍນະ ຊ່ອຍແບບໃດ ຢາກໃຫ້ຊ່ອຍແບບໃດກ່ອນ? ຖ້າວ່າສົມມຸດວ່າມີຜູ້ໃຫຍ່ເພິ່ນຊ່ອຍຫັ້ນນະ. ເວົ້າເລື່ອງຄັນວ່າເພິ່ນຊ່ອຍໄດ້ ແລ້ວກະຂໍແຕ່ວ່າມີບ່ອນຈຸດ ແບບມີບ່ອນຕັ້ງຕູບຕັ້ງບູຕັ້ງເຮືອນຢູ່ ແບບພໍໄດ້ອັນຢູ່ໄດ້ເຊົ່າໄດ້ຊົນ ແບບວ່າພໍໄດ້ແກ້ໄຂເພື່ອຫາເງິນຫາຄຳຕໍ່ໜ້າໄປ ເພື່ອໃຊ້ຊີວິດໄປນີ້ແຫຼະ. ຈຶ່ງ ຄືທາງອ້າຍເພິ່ນນະ ຖ້າວ່າມີໝ່ອງຊົນໝ່ອງເຊົາ ໝ່ອງພັກອາໄສຢູ່ກໍຢູ່ໄປເນາະ. ແມ່ນ. ເອົ້າ ຖ້າວ່າອ້າຍມີໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາແຫຼະ ເລື່ອງວຽກເລື່ອງງານເດ້ສະ ກະໄປເຮັດວຽກເຮັດງານຄືເກົ່າກະ ເອີ ກະໄປເຮັດວຽກເຮັດງານຄືເກົ່າ ກະບໍ່ໄດ້ປະດອກ ແຕ່ວ່າບາງເທື່ອກະເຮົາກະທ່ຽວໄປທ່ຽວມາແຫຼະ ເພາະວ່າເຮົາມີບ່ອນເຊົ່າບ່ອນຊົນແລ້ວເດ້. ມັນເປັນແນວນັ້ນ. ຖ້າວ່າມີໝ່ອງພັກໝ່ອງເຊົາເນາະ. ຖ້າວ່າມີໝ່ອງພັກໝ່ອງເຊົາ ກະມາເຮັດວຽກເຮັດງານຄືເກົ່າ. ເອົ້າ ຄືວຽກງານນຳລາວນີ້ເດ້ຊະ ກະມາເຮັດຄືເກົ່າກະຊິບໍ່ໄດ້ບໍ່? ຄັນວ່າສົມມຸດວ່າມີໝ່ອງພັກເນາະ ແລະມາເຮັດງານນຳລາວຊີ້ນະ ມາເຮັດງານນຳໝ່ອງເກົ່າຊີ້ນະ ກະ ຫຼືວ່າເຈົ້າຊິຫາໝ່ອງໃໝ່ ຫຼືວ່າໃກ້ຄຽງຊີ້ບໍ່? ເອີ ກະຊິໄປຫາແບບວ່າມັນໄກບ່ອນພັກບ່ອນເຊົາຫັ້ນແຫຼະ ມັນໄກໂພດ ກະມັນກະໄປບໍ່ໄດ້. ຄັນເຮົາທ່ຽວໄປທ່ຽວມາ ມັນກະໄປບໍ່ໄດ້. ແບບວ່າປະມານນັ້ນ ນຳກິໂລໜຶ່ງ 2 ກິໂລນີ້ ເຮົາກະອອກຈາກບ່ອນພັກເຊົາ ອັນໄປເຮັດວຽກເລີຍ ກະຍັງໄຄຢູ່ ແບບນັ້ນ ເນາະ. ເພາະວ່າຄັນມີບ່ອນພັກບ່ອນເຊົາ ແລະມີບ່ອນອາໄສຢູ່ ແລະແບບວ່າ ກະບໍ່ແມ່ນວ່າຊິປະ ກະບໍ່ແມ່ນວ່າຊິ ອັນຢູ່ປະຈຳ ກະຢູ່ປະຈຳກະເປັນຫຍັງຈຶ່ງວ່າຢູ່ປະຈຳບໍ່ໄດ້ ກະຍ້ອນວ່າຢາກຫາເງິນຫາຄຳ ຊື້ເຂົ້າ ຄືຊື້ນ້ຳກິນຫັ້ນແຫຼະ ຈຶ່ງວ່າຢາກ ເອົາ ເວົ້າແສນ ສົມມຸດເນາະ ພີ່ນ້ອງເອີຍ ສົມມຸດວ່າມີບ້ານຫຼັງໃດຫຼັງໜຶ່ງເນາະ ໂດຍ ໃຫ້ທາງອ້າຍນີ້ໄປຢູ່ໄປເຊົາ ໄປພັກໄປເຊົາ ແລ້ວໃຫ້ໄປຢູ່ດູແລ ໂດຍ ໃຫ້ຢູ່ໃຫ້ນອນຢູ່ຫັ້ນ ກິນຢູ່ຫັ້ນນອນຢູ່ຫັ້ນ ແລ້ວກະມີວຽກໄປກະໄປ ຄ່ຳມາແລ້ວກະນອນຢູ່ຫັ້ນ ແມ່ນ ແລະບໍ່ໃຫ້ສ້າງຄວາມວຸ່ນວາຍກັບຢູ່ຫັ້ນຊີ້ນະ ໂດຍ ແຕ່ອ້າຍຊິຢູ່ໄດ້ບໍ່? ເອີ ສະເພາະຂ້ອຍເອງເຊີ ມັນບໍ່ມີແຫຼະຄວາມຊ່າງວຸ່ນວາຍແບບວ່າຈັ່ງຊັ້ນຈັ່ງຊີ້ກັບໝູ່ກັບເພື່ອນ ໂດຍ ແຕ່ຢ້ານແຕ່ໝູ່ເພື່ອນທາງນອກທາງອື່ນຊິບໍ່ຈັກ ອັນນັ້ນ ຂ້ອຍກໍຮັບບໍ່ໄດ້ ຢ້ານແຕ່ໝູ່ຊື່ໆ ແຕ່ຂ້ອຍນີ້ມັນບໍ່ເຄີຍແບບວ່າໄປທາງໃດ ຂ້ອຍກໍບໍ່ເຄີຍດອກວ່າອັນສ້າງຄວາມສັດຕູແບບອັນກໍ່ເລື່ອງກໍ່ລາວແບບຊັ້ນແບບນີ້. ອໍ ບໍ່ເຄີຍເນາະ ບໍ່ເຄີຍວ່າໄປສ້າງຄວາມວຸ່ນວາຍໄດ້ ຢູ່ແຖວໃດເນາະ. ແຕ່ຈຸດໜັກກະຄັນວ່າເວົ້າເລື່ອງໄປເຮັດວຽກເຮັດການຄືຄູ່ມື້ນີ້ ຄັນວ່າມີໝູ່ມີຄູ່ຫຼາຍຄົນເຮັດນຳກັນກະ ສ່ວນຫຼາຍກະໝູ່ເປັນຜູ້ຄົນອິດສາເຮົານີ້ແຫຼະຫຼາຍກວ່າ. ເຮົາກະບໍ່ໄດ້ຕັ້ງໃຈດອກວ່າຊິແບບບັງບຽດສິດສີໃສ່ໝູ່ ນັກເລັກຂະໂມຍນ້ອຍ ແບບຕີນສັ້ນມືຍາວກັບໝູ່ກັບຄູ່ ຂ້ອຍກະບໍ່ເຄີຍດອກ. ແຕ່ສ່ວນຫຼາຍມີແຕ່ໝູ່ຫັ້ນແຫຼະ ກະມາເຮັດກັບຂ້ອຍຫັ້ນ. ຄັນວ່າເຮົາຢູ່ແບບຂອງເຮົາໄປ ເຮົາກະຢູ່ໄປເລື້ອຍໆເນາະ. ອັນນີ້ສະເພາະວ່າຢູ່ນີ້ດົນແດ່ກະດົນ ຍ້ອນວ່າຂ້ອຍກະຢູ່ຜູ້ດຽວ. ຄັນວ່າຢູ່ນຳໝູ່ຫຼາຍຄົນກະອາດຊິບໍ່ດົນ ເພາະວ່າໝູ່ອ່ານກິນແບບວ່າສິ່ງທີ່ເຮົາເປັນຄົນໂຕນ້ອຍ ແລະເຫື່ອແຮງຂອງເຮົາມັນບໍ່ທໍ່ເຂົາ. ອໍ ບາງເທື່ອເຂົາກະມີຄຳເວົ້າຄຳຈາກະ ອັນ ຂ້ອຍກະມີບົດຮຽນຫຼາຍແລ້ວ ອັນ ພົບໝູ່ຄູ່ ແຕ່ຜູ້ດີກະດີ ຜູ້ບໍ່ດີນີ້ກະຫຼາຍແຫຼະ. ຜູ້ບໍ່ດີນີ້ ບາງເທື່ອໝູ່ກິນເຫຼົ້າກິນເບຍ ກິນຢາໝອກຢາມ້າ ແລ້ວກະສ້າງຄວາມວຸ່ນວາຍ ແລ້ວກະບາງເທື່ອໄປລັກໄປເລັມ ເປັນເງິນເປັນຄຳເປັນໄປສັງ ກະບໍ່ແມ່ນດອກ ບໍ່ໄດ້ຫຼວງຫຼາຍ ກະດຳແສນດຳ 40-50 ໃນຖົງໃນກະເປົານັ້ນ ແລ້ວກະໝູ່ບັດໄປລັກ. ຄັນເວົ້າບັດໝູ່ບັດເອົາເຫື່ອເອົາແຮງ ໝູ່ໃຊ້ກຳລັງ ແລ້ວຂ້ອຍລະບໍ່ມີທາງຊິສູ້ເຂົາ. ຈຶ່ງວ່າຂ້ອຍ ເພາະແລ້ວກະເຮົາ ເລື່ອງເຮັດໄດ້ກະສ່ຳວ່າເຮົາເຮັດໄດ້ເນາະ. ແມ່ນ ເຮັດວຽກເຮັດງານກະເທົ່າທີ່ເຮົາເຮັດໄດ້ເນາະ. ແມ່ນ ແຕ່ວ່າຊິໄປນັ້ນກະບໍ່ໄດ້ພີ່ນ້ອງເອີຍນະ ເຮັດເທົ່າທີ່ເຈົ້າຂອງເຮັດໄດ້ເນາະ. ແມ່ນ ຄັນປຽບທຽບເລື່ອງເຮັດຫັ້ນເຮັດນີ້ຊີ້ນະ ແບບວ່າກະເບິ່ງສ່ຳເຮົາເຮັດໄດ້ວ່າຊັ້ນຊະ ເພາະວ່າ ກະຊ່ຳ ເຮົາກະເປັນຄົນທີ່ແບບວ່າຮ່າງກາຍທີ່ວ່າແບບໂຕນ້ອຍວ່າຊັ້ນຊະເນາະ. ແມ່ນ ພີ່ນ້ອງເອີຍ ຄັນຊິວ່າປຽບທຽບໃສ່ກັບຫຼາຍໆຜູ້ຫຼາຍຄົນເນາະ. ແມ່ນ ແຕ່ວ່າເລື່ອງເຮັດເຮົາກະເຮັດໄດ້ເນາະ ເຮັດໄດ້ ເຮັດວຽກເຮັດງານ ແຕ່ວ່າສ່ຳເຮົາເຮັດໄດ້ເນາະ. ແມ່ນ ພີ່ນ້ອງເອີຍເນາະ. ຄືວ່າ ອັນ ຢາກຂໍທາງຜູ້ໃຫຍ່ຜູ້ດີເພິ່ນ ຄືວ່າຄັນວ່າຄິດເຫັນເອັນດູສົງສານກະຈະຖືກ ຄັນວ່າ ແລະອ້າຍບໍ່ຕິບໍ່ ສົມມຸດວ່າມີໝ່ອງໃດໝ່ອງໜຶ່ງໃຫ້ອ້າຍຢູ່ນີ້ ອ້າຍຢູ່ບໍ່? ບ້ານເຮືອນຊານທີ່ແບບວ່າມີພຽງພ້ອມແລ້ວທົ່ວເບິດແລ້ວຊີ້ນະ ແຕ່ໃຫ້ໄປຢູ່ໄປເຊົານີ້ ອ້າຍຊິໄປບໍ່? ເອີ ກໍໄປກໍໄປ ແຕ່ວ່າເວົ້າເລື່ອງມັນ ເຮົາບໍ່ໄດ້ເສຍເງິນເສຍຄຳບໍ່? ຄ່າເຊົ່າຄ່າຢູ່ ມັນຄືວ່າ ຢ້ານວ່າມັນ ເຈົ້າຢູ່ແລ້ວມັນ ເຈົ້າເສຍຄ່າລາຍດອກລາຍເດືອນໄປອີກ ກໍຄ່າພັກຄ່າເຊົ່າກໍໂຍ ກໍມັນກໍບໍ່ມີແລ້ວເນາະ. ບໍ່ແລ້ວເນາະ ໃຫ້ຢູ່ນີ້ແຫຼ້ວ ໃຫ້ຢູ່ ໃຫ້ດູແລ ໝ່ອງພັກໝ່ອງເຊົາຫັ້ນແຫຼະ ບໍ່ໄດ້ວ່າໃຫ້ເສຍເງິນເສຍຄຳຫຍັງດອກ ໃຫ້ຢູ່ເນາະ ໂດຍ ໃຫ້ຢູ່ໃຫ້ເຊົາ ກໍບໍ່ໄດ້ວ່າຊິໃຫ້ເສຍເງິນເສຍຄຳດອກ ພີ່ນ້ອງເອີຍເນາະ ໃຫ້ໄປຢູ່ດູແລ ພັກເຊົາ ນັ້ນແຫຼະພີ່ນ້ອງເອີຍ ເທົ່າທີ່ຢູ່ໄດ້ວ່າຊັ້ນຊະເນາະ. ຄັນວ່າມີບ່ອນ ອັນພັກບ່ອນເຊົາ ມີບ່ອນແບບໃຫ້ຢູ່ ຖ້າວ່າທາງອ້າຍບໍ່ຕິຈັ່ງໃດຊີ້ນະ ຖ້າວ່າມີ ບ່າວແສນເວົ້າສົມມຸດເດ້ ສົມມຸດວ່າມີບ້ານຫຼັງໃດຫຼັງໜຶ່ງນີ້ ໃຫ້ທາງອ້າຍເພິ່ນໄປຢູ່ໄປເຊົານະ ຖ້າວ່າທາງອ້າຍເພິ່ນຢູ່ໄດ້ກະ ເຮົາຈັ່ງເວົ້າກັນອີກເທື່ອໜຶ່ງຊີ້ນະ. ເພາະວ່າກະມີທາງຜູ້ໃຫຍ່ເພິ່ນໃຫ້ມາຖາມທາງອ້າຍຢູ່ຫັ້ນນະ ວ່າ ໂດຍໆ ທາງອ້າຍນີ້ຊິຢູ່ໄດ້ບໍ່ ຫຼືວ່າຈັ່ງໃດຊີ້ນະ ຢາກໃຫ້ມາຖາມເບິ່ງກ່ອນ ພີ່ນ້ອງເນາະ. ໂດຍ. ແຕ່ວ່າເລື່ອງລາວຂອງທາງອ້າຍກະປະຫວັດເນາະ ຫຼືວ່າ ເວົ້າເລື່ອງປະຫວັດ ກະຄືແບບຂ້ອຍເລົ່າ ທີ່ຜ່ານມາເນາະ ຜ່ານມາຫັ້ນແຫຼະ ມັນບໍ່ມີຫຍັງ ທຸກຢ່າງຊ່ອງມືເປົ່າ. ເຮົາຊັ້ນຊິວ່າບໍ່ມີເນາະ. ບໍ່ແມ່ນວ່າຊິຕົວະຕົ້ມ ອັນແບບຢາກໃຫ້ອັນຜູ້ໃຫຍ່ຜູ້ດີແບບອຸ້ມຊູຊ່ວຍເຫຼືອ ແບບຕົວະແນວນັ້ນຕົວະແນວນີ້ ເວົ້າຕາມຄວາມຈິງແລ້ວ ບໍ່ມີກໍວ່າບໍ່ມີເນາະ. ແມ່ນ. ຄັນວ່າເພິ່ນຄິດເຫັນ ເພິ່ນວ່າບໍ່ຄິດເຫັນກໍແລ້ວ ແລ້ວແຕ່ເພິ່ນວ່ານັ້ນຊະໄປ. ຂ້ອຍກໍ ແຕ່ວ່າເລື່ອງໝ່ອງຢູ່ໝ່ອງເຊົານີ້ ຢູ່ແບບໃດກໍໄດ້ ບໍ່ໄດ້ຢ້ານໄດ້ຫຍັງລະວະ? ບໍ່. ເລື່ອງຜີປອກຜີປອບ ເລື່ອງຜີເລື່ອງໄປຊັງບໍ່ຢ້ານນະ ເວົ້ານັ້ນຊະໄປ. ເພາະວ່າຢູ່ໄປກະ ຄັນວ່າມັນກິນເຮົາກະ ມັນຊິກະກິນໄປໂລດ. ເຮົາກະມັນບໍ່ມີຫຍັງແລ້ວ. ມັນບໍ່ມີສະພາບຫຍັງແຫຼະ. ແຕ່ວ່າທາງອ້າຍກະບໍ່ໄດ້ອັນນັ້ນລະວ່າ ອ້າຍບໍ່ໄດ້ເປັນຫຍັງລະວ່າ ແບບວ່າຄືແບບທີ່ວ່າ ທີ່ເຮົາແບບມາເຮັດວຽກເຮັດງານຊີ້ນະ ມາແບບ ຊິເວົ້າແນວໃດວະ ພີ່ນ້ອງເອີຍເນາະ ເຮົາມາເຮັດວຽກເຮັດງານຊີ້ກະບໍ່ໄດ້ມີບັນຫາຫຍັງລະວະ? ບໍ່. ສິ່ງທີ່ຂ້ອຍມາຢູ່ນີ້ກະ ມັນຫຼາຍເດືອນນີ້ກະ ເຂົາກະບໍ່ມີບັນຫາຫຍັງ ມີຢູ່ໝູ່ຄູ່ ແບບວ່າໝູ່ເພື່ອນຫັ້ນກະບໍ່ແມ່ນດອກ ໝູ່ເພື່ອນປະເພດອັນໄວຫຼອກໄວລຸ້ນ ກະໝູ່ເພື່ອນກະປະເພດຜູ້ເຖົ້າຜູ້ໂອ້ແຫຼະ ເຂົາກະທຳມະດາຢູ່ ດູແລເບິ່ງແຍງຢູ່ ເວລາເຮົາໄປຫັ້ນໄປນີ້ກະ ເຂົາກະບໍ່ໄດ້ວ່າໄປຊັງດອກ. ບໍ່ແລ້ວກະຄືທາງອ້າຍເພິ່ນກະຢູ່ໂຕຄົນດຽວ ແລ້ວກະເລື່ອງໝ່ອງຢູ່ໝ່ອງເຊົາກະບໍ່ມີ ວ່າຊັ້ນຊະເນາະ. ເຄີຍຢູ່ໂຕຄົນດຽວ. ມາຢູ່ນີ້ໄດ້ຈັກປີແລ້ວເກາະ? ມາຢູ່ນຳຫວຽດນີ້? ຫວຽດນີ້ ໄດ້ຈັກປີແລ້ວ? ກະຍັງບໍ່ທັນຮອດປີດອກ. ບໍ່? ຢູ່ ຕອນຂ້ອຍມາປະມານເດືອນ 6. ເດືອນ 6 ບໍ່? ໂດຍ ປະມານ. ເອົາ ມີແຕ່ຈັ່ງຊັ້ນແຫຼະພີ່ນ້ອງ ກະຖາມໄຖ່ທາງອ້າຍເພິ່ນເບິ່ງວ່າ ເຮົາກະເວົ້າຖາມໄຖ່ເພິ່ນເພີ່ມເຕີມອີກກ່ອນຫັ້ນນະ ຖ້າວ່າທາງຜູ້ໃຫຍ່ເພິ່ນວ່າຈັ່ງໃດກະ ຖ້າວ່າມີໝ່ອງຢູ່ໝ່ອງເຊົາໝ່ອງໃດໝ່ອງໜຶ່ງ ໃຫ້ເພິ່ນໄປຢູ່ເນາະ ກະລ້ວນແລ້ວແຕ່ທາງຜູ້ໃຫຍ່ເພິ່ນຊິຕັດສິນເນາະ. ໂດຍ. ແລ້ວຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ລາວກະບໍ່ມີໝ່ອງຢູ່ໝ່ອງເຊົາເດ້ ພີ່ນ້ອງເອີຍ ຄືທາງອ້າຍເພິ່ນກະບໍ່ມີໝ່ອງເຊົາ ໝ່ອງຢູ່ໝ່ອງເຊົາ ແລ້ວກະມາເຮັດຮັບຈ້າງ ເຮັດງານນຳຫວຽດເນາະ. ໂດຍ. ກໍພໍໄດ້ຫາຢູ່ຫາກິນໄປຢູ່ ແຕ່ວ່າລາວກະຖືວ່າ ກໍມັນເວົ້າເລື່ອງເງິນຄຳດຳແກ້ວ ກັບມັນກໍບໍ່ໄດ້ຊົມກັບຄວາມເຮັດ ບໍ່ສົມກັບວຽກ ສິ່ງທີ່ເງິນ. ບໍ່ ແຕ່ກໍເຮົາກໍເຮັດໄປ ໃຄກວ່າເຮົາບໍ່ເຮັດຫັ້ນນະ. ໃຄກໍບໍ່ໄດ້ເຮັດ. ແຕ່ວ່າເຮົາກໍຂໍແຄ່ວ່າມີໝ່ອງຢັ້ງຫັ້ນນະ. ໂດຍ ໂດຍ. ແຕ່ວ່າເລື່ອງເຮັດນີ້ກໍເຮັດຄືເກົ່າເນາະ. ໂດຍ ວຽກງານ ຖ້າວ່າເຮົາມີໝ່ອງຢູ່ໝ່ອງເຊົາ ເຮົາກໍເຮັດຄືເກົ່າຫັ້ນນະ. ເຮົາກໍເຮັດວຽກເຮັດງານເຮົາໄປ ໃຄແຄ່ວ່າເຮົາມີໝ່ອງຢູ່ໝ່ອງເຊົາເປັນຫຼັກເປັນແຫຼ່ງຊີ້ນະ. ແມ່ນ. ເພາະວ່າຢູ່ໃນນີ້ກໍມັນກໍເປັນຄວາມຕິ ກໍວ່າແມ່ນແລ້ວເນາະ ຢູ່ນຳເພິ່ນກັບເພິ່ນ ແນວເພິ່ນຢາກເວົ້າແນວໃດກໍເພິ່ນເວົ້າ ເພິ່ນເຮັດແນວໃດກໍເພິ່ນເຮັດ. ແຕ່ເຮົາກໍ ຄັນວ່າຕໍ່ສູ້ກັບເພິ່ນກໍມັນຕໍ່ສູ້ບໍ່ໄດ້ ສິ່ງທີ່ເພິ່ນຜິດກໍມີຢູ່ດອກ ຄືປະເພດແບບອັນນັ້ນກໍຕຶກເຈົ້ານາຍຢູ່ດອກ. ກໍແຕ່ວ່າຍັງຜິດ. ມັນເວົ້າເລື່ອງລູກນ້ອງກັບເຈົ້ານາຍເນາະ ກັນຢູ່ນຳກັນໄປມັນກໍມີແນວເວົ້າແນວວ່າເນາະ ມັນກໍເປັນເລື່ອງທຳມະດາພີ່ນ້ອງເອີຍເນາະ. ອັນນີ້ມັນກໍໃຊ້ຄວາມອົດທົນພະຍາຍາມໄປຫັ້ນແຫຼະ. ມັນກໍມີຢູ່ແລ້ວເລື່ອງແບບນີ້ນະພີ່ນ້ອງເອີຍ. ແມ່ນ. ແຕ່ວ່າເຮົາກໍ ຖ້າວ່າເຮົາມີເຮືອນໝ່ອງຢູ່ໝ່ອງເຊົາຫັ້ນນະ ມີໝ່ອງພັກໝ່ອງເຊົາແຫຼະ ແຕ່ວ່າເລື່ອງໄປເຮັດວຽກເຮັດງານກໍຕ້ອງໄດ້ໄປຄືເກົ່າ ເພາະວ່າເຮົາຕ້ອງໄດ້ຫາເງິນຫາຄຳມາໃຊ້ຈ່າຍໃນຕົວເຮົາເອງຊີ້ຫັ້ນນະ. ແມ່ນ. ພີ່ນ້ອງເອີຍ. ຈັ່ງວ່າ ກໍຍັງດີທີ່ວ່າເຮັດວຽກເຮັດງານໄດ້ຊີ້ນະ. ໜຶ່ງລະເຮັດໄດ້ ສອງມາລະມັນກັບຈະທຸ ອັນນັ້ນເທວະລຸດເທວະດາເນາະ ເວົ້າເຖິງອັນສິ່ງທີ່ຜູ້ມັນສັກສິດວ່ານັ້ນຊະໄປ. ແຕ່ຕອນນີ້ເຮົາຍັງ ອັນເຫື່ອແຮງກໍຍັງໄດ້ຊ່ຳນີ້. ບັດຍັບຕໍ່ໜ້າໄປນີ້ ບາງເທື່ອ ມີວຽກມີງານເຮັດວຽກເຮັດໄປກໍເຮັດເນາະ. ແມ່ນ. ເຮັດໄປໄດ້ຢູ່ພີ່ນ້ອງເອີຍ. ແຕ່ວ່າລາວຍາກຕົງທີ່ວ່າບໍ່ມີໝ່ອງຢູ່ຂອງຕົວເອງວ່າຊັ້ນຊະເນາະ. ແມ່ນ ແມ່ນ. ຍາກລຳບາກຕົວນີ້ແຫຼະ. ມັນລຳບາກເປັນຂອງຕົວເອງນີ້ແຫຼະ. ຖ້າວ່າຈຸດໜັກກໍຢາກໃຫ້ອັນທັງ FC ທັງອັນຜູ້ໃຫຍ່ຜູ້ຕີກໍຢາກຂໍໃຫ້ຊ່ວຍເຫຼືອປະເພດແບບວ່າມີບ່ອນດິນຕັ້ງຕູບຕັ້ງບູຕັ້ງເຮືອນ ກໍບໍ່ວ່າດອກວ່າອັນ 20 30 ແມັດ ເປັນເຮືອນກໍດຳເຮືອນປະເພດເຮືອນຕູບເຮືອນໄປທາງເຮົານີ້ກໍຕັ້ງອັນນັ້ນກໍຍັງໄຄນະ. ນັ້ນແຫຼະ ແຕ່ວ່າບໍ່ແຊນຈັ່ງວ່າມາຖາມເບິ່ງທາງອ້າຍເພິ່ນນະ ຖ້າວ່າມີໝ່ອງໃດໝ່ອງໜຶ່ງນະ ວ່າຢາກໃຫ້ອ້າຍເພິ່ນໄປຢູ່ນະ ທາງອ້າຍເພິ່ນຊິໄປບໍ່ຊີ້ນະ ຊິຢູ່ບໍ່ນະ? ກໍມີ ຄັນວ່າມີກໍໄປ. ກໍຢູ່ ອັນນີ້ກໍຂຶ້ນຢູ່ກັບທາງອ້າຍເພິ່ນນະ ພີ່ນ້ອງເອີຍເນາະ ກໍວ່າເພິ່ນໄປກໍໄປຫັ້ນນະ ຢູ່ກໍຢູ່ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຕ້ອງຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນຫັ້ນນະ. ເຮົາກໍຕ້ອງຄຸຍເບິ່ງກ່ອນ ພີ່ນ້ອງເອີຍ ເພາະວ່າກໍເພິ່ນກໍຢາກ ຄືເວົ້າແຫຼະ ພີ່ນ້ອງເອີຍເນາະ ພີ່ນ້ອງກໍຄືຊິຮູ້ດີວ່າມີບ້ານຫຼັງໜຶ່ງທີ່ຄົນບໍ່ຢູ່ ແລະ ຖ້າວ່າໃຫ້ອ້າຍເພິ່ນໄປຢູ່ໄປເຊົາ ຊິບໍ່ດີກວ່າບໍ່ຊີ້ນະ. ກະເຮົາກໍປຶກສາກັບທາງຜູ້ໃຫຍ່ເພິ່ນອີກເພີ່ມເຕີມອີກກ່ອນ ແຕ່ວ່າທາງຜູ້ໃຫຍ່ເພິ່ນກໍໃຫ້ມາຖາມທາງອ້າຍເພິ່ນຢູ່ ຖ້າວ່າຢາກໃຫ້ອ້າຍເພິ່ນໄປຢູ່ກໍໄປ ແຕ່ວ່າມັນກໍຕ້ອງໄດ້ປຶກສາກັນກ່ອນຫັ້ນນະ ກໍຍັງບໍ່ທັນໄດ້ວ່າດອກໃຫ້ ຖ້າວ່າທາງອ້າຍເພິ່ນຊິໄປຊິຫຍັງ ເຮົາກໍຕ້ອງຖາມຄັກໆຊະກ່ອນແຫຼະ ຕ້ອງໄດ້ພົວພັນກັບທາງ ຫຼາຍຢ່າງຢູ່ເນາະ. ກໍຕ້ອງໄດ້ ມັນເປັນຂັ້ນເປັນຕອນໄປຫັ້ນແຫຼະເນາະ ກໍບໍ່ວ່າດອກຊິປຸບປັບໂລດຫັ້ນນະ. ແມ່ນ. ເຮົາກໍຕ້ອງໄດ້ປຶກສາທາງບ້ານເພິ່ນກ່ອນຫັ້ນນະ. ໂດຍ ວ່າເພິ່ນຊິຮັບບໍ່ ເທົ່ານັ້ນແຫຼະ. ໂດຍ. ເຮົາກໍຕ້ອງໄດ້ຖາມໄປຊັ້ນກ່ອນ. ໂດຍ ໂດຍ ໂດຍ. ຖ້າເຮົາຊິເອົາໄປຢູ່ໂດຍທີ່ບໍ່ໄດ້ປຶກສາທາງນັ້ນກໍບໍ່ໄດ້ອີກຫັ້ນນະ ກໍຕ້ອງໄດ້ປຶກສາທາງບ້ານເພິ່ນອີກກ່ອນຫັ້ນນະ ວ່າເພິ່ນຊິຮັບຢູ່ບໍ່ຫັ້ນນະ. ເພິ່ນກໍເວົ້າຫຼາຍຢ່າງຫຼາຍແນວແມ່ນບໍ່ແຫຼະເນາະ ຄັນຄືວ່າຄົນບໍ່ນັ້ນຈັ່ງຊີ້ນະ ເພິ່ນເນາະ ເພິ່ນກໍ ຖ້າວ່າທາງນັ້ນຮັບກະ ເຮົາກໍຈັ່ງຢູ່ ໄປຢູ່ຊີ້ນະອ້າຍ. ເຮົາກໍຕ້ອງແຈ້ງເພິ່ນກ່ອນ ພີ່ນ້ອງເອີຍເນາະ. ຖ້າວ່າທາງອ້າຍມີອັນໃບອັນນັ້ນຄັກແນ່ບໍ່? ມີໃບສຳມະໂນຄົວຄັກແນ່ບໍ່? ປຶ້ມສຳມະໂນຄົວມີຢູ່. ບໍ່? ອໍ ຄັກແທ້ກໍຢາກ ເຮົາກໍຢາກໄປເບິ່ງເນາະ ຫຼືວ່າເບິ່ງພື້ນທີ່ທາງອ້າຍຢູ່ ຫຼືວ່າໝ່ອງຢູ່ໝ່ອງເຊົາ ພື້ນຖານທີ່ໄປທີ່ມາກ່ອນຊີ້ນະ. ແປວ່າ ເຊັກປະຫວັດເລື່ອງລາວຊະກ່ອນເນາະ ກ່ອນຊິວ່າອັນນັ້ນນະ. ພີ່ນ້ອງເອີຍ. ໂດຍ ຖ້າມັນບໍ່ມີບັນຫາຫຍັງກໍ ຖ້າລາວຢູ່ໄດ້ກໍດີໄປ ພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ຈັ່ງຊັ້ນແລ້ວອ້າຍເນາະ. ໂດຍ ຄັນວ່າທາງອ້າຍຢູ່ໄດ້ ທາງເຮົາກໍຊິຖາມໄຖ່ທາງອັນ ຄ່ະ ອັນນັ້ນກໍໃຫ້ພວກ MC ອັນ ປຶກສາກັນກ່ອນ ກັບທາງ ກັນກ່ອນ ປະເພດແບບໃດ ມັນຈະເປັນໄປໄດ້ແບບໃດ ກໍມື້ໃດກໍຊິໄປຢູ່ແລ້ວ. ແຕ່ວ່າຢູ່ນີ້ແລ້ວກໍມັນກໍຊິບໍ່ດົນແລ້ວ ເພາະວ່າຈະລໍຖ້າປະມານອັນ ວັນທີ 1 ວັນທີ 2 ແຕ່ວ່າເຮົາ ນີ້ ຄັນຄືເຮົາອອກຈາກນີ້ປຸບ ມັນບໍ່ມີໝ່ອງຢູ່ເລີຍເນາະ. ບໍ່ແລ້ວ. ເອົ້າ ຄັນວ່າອອກຈາກນີ້ ອ້າຍຈະໄປເຮັດງານຢູ່ໃສຊະ? ດຽວບາງເທື່ອກໍໄປຫາຮັບຈ້າງກ່ຽວເຂົ້ານຳເຂົາແຫຼະ. ຈ້າງກ່ຽວເຂົ້າກ່ຽວນ້ຳ ໄປເບິດກ່ຽວເຂົ້າກໍຕັດອອກຕັດອ້ອຍເນາະ. ມີຫຍັງກໍເຮັດໄປເດ້ ຄັນວ່າມີໝ່ອງຢູ່ເຈົ້າຂອງແຫຼະເນາະ. ແມ່ນ. ອັນນີ້ວ່າຍັງອາໄສຢູ່ນຳເພິ່ນຢູ່ເນາະ. ເອົາ ດຽວຈັ່ງວ່າກັນຊະອ້າຍເນາະ. ໂດຍ ໂດຍ. ຍັງປຶກສາກັນອີກເທື່ອໜຶ່ງ ພີ່ນ້ອງເອີຍ. ເຮົາກໍມາຖາມເບິ່ງກ່ອນ. ອັນ ວ່າຊິເອົາເງິນໃຫ້ພໍໄດ້ຊື້. ຂອບອົກຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. FC ໃຫ້ ຊື້ນ້ຳຊື້ໃນກິນເດີ. ໂດຍ ໂດຍ. ກໍເພິ່ນອຸ້ມຊູຊ່ວຍເຫຼືອຊ່ຳນີ້ກໍຈະຖືກ. ມີຫຍັງເຮົາກໍຈະແຈ້ງພີ່ແຈ້ງນ້ອງເພີ່ມເຕີມອີກ ພີ່ນ້ອງເອີຍ. ທານບຸນຄຸນດອກ. ກໍໃຫ້ທັງ FC ທັງນັ້ນ ກໍໃຫ້ມີຄວາມສຸກຄວາມຈະເລີນໄປ. ໂດຍ. ໃຫ້ມີໂຊກມີລາບຕໍ່ໄປ. ເອົາ ສູ້ໆເດີອ້າຍເດີເນາະ. ໂດຍ ໂດຍ. ຖ້າວ່າມີໂອກາດກໍດຽວບ່າວແສນຊິພາໄປເບິ່ງ. ໂດຍ ໂດຍ ໂດຍ. ພາໄປເບິ່ງ ແລ້ວກໍພາໄປເບິ່ງ ແລ້ວກໍໃຫ້ເບິ່ງຊະກ່ອນວ່າຊັ້ນຊະເນາະ. ໂດຍ ໂດຍ. ພາໄປເບິ່ງໄປຫຍັງກ່ອນ ແລ້ວກະເຮົາກໍຊິປຶກສາກັບທາງບ້ານທາງຫຍັງເພິ່ນພ້ອມຫັ້ນແຫຼະ ພີ່ນ້ອງເອີຍເນາະ ວ່າເພິ່ນຊິ ກໍບໍ່ໄດ້ວ່າຊິສະຫຼວດສະຫຼາດດອກ ພີ່ນ້ອງເອີຍ. ເຮົາກໍຕ້ອງໄດ້ມີຫຍັງກໍຕ້ອງໄດ້ປຶກສາທາງນັ້ນກ່ອນເນາະ. ໂດຍ ໂດຍ. ທາງບ້ານເພິ່ນນຳກ່ອນຊີ້ນະ. ຖ້າວ່າທາງເພິ່ນຮັບໄດ້ ເຮົາກະຈັ່ງວ່າກັນວ່າຊັ້ນຊະເນາະ. ແມ່ນ. ຄືທາງອ້າຍເພິ່ນກໍບໍ່ມີອີ່ຫຼີຊີ້ນະ. ແລ້ວກໍຢາກໃຫ້ທາງອ້າຍເພິ່ນພາເມືອເບິ່ງບ້ານເກີດບ້ານຫຍັງອີກກ່ອນ ຖ້າວ່ານັ້ນກະໃຫ້ເພິ່ນພາໄປເບິ່ງ. ເພິ່ນຊິພາເມືອມື້ໃດກະ ແຕ່ວ່າຄັນວ່າເຮົາພາເມືອ ພາເມືອຫາພີ່ນ້ອງຫັ້ນແຫຼະ. ຖ້າວ່າມີພີ່ນ້ອງກະພາເມືອ ພາບ່າວແສນເມືອກ່ອນ ຊິໄດ້ຖາມພີ່ຖາມນ້ອງເບິ່ງອີກວ່າ ອ້າຍນີ້ເປັນຈັ່ງໃດແດ່ຊີ້ນະ ຢາກຖາມເບິ່ງເພີ່ມເຕີມອີກຫັ້ນນະ. ເພິ່ນເລົ່າສູ່ຟັງວ່າເປັນຈັ່ງໃດ ພີ່ນ້ອງເອີຍເນາະ. ທີ່ໄປທີ່ມາເຮົາກໍຢາກໃຫ້ມັນຊັດເຈນ ມັນຈັ່ງບໍ່ມີບັນຫາຕາມມາວ່າຊັ້ນຊະເນາະ. ໂດຍ ໂດຍ. ຖ້າເຮົາບໍລິສຸດໃຈ ເຮົາກໍແບບເວົ້າດ້ວຍຄວາມບໍລິສຸດໃຈໄດ້ ມີຫຍັງກໍອ້າຍເນາະ. ໂດຍ ໂດຍ ໂດຍ. ແຕ່ວ່າມັນຈັ່ງບໍ່ມີທາງຕິທາງນັ້ນທາງນີ້ຊີ້ນະ. ພີ່ນ້ອງເອີຍເນາະ. ໄປຊະ ໂອ້ ເລີ່ມຫິວເຂົ້າແລ້ວເດ້ ທາງນີ້ກໍໄດ້. ໂອ້ ມັນຊິສັ່ນແລ້ວ. ໂດຍ ບ່າວໃຈດີຖາມເພິ່ນເດີ ບ່າວໃຈດີເດີ. ເອົາ ພີ່ນ້ອງເອີຍ ເນາະ ເອົາ ໂອເຄແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍຜິດພາດຈັ່ງໃດກໍຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ດຽວທາງບ່າວແສນກໍພໍດີໄດ້ແຈ້ງພີ່ແຈ້ງນ້ອງເພິ່ນເລີຍເນາະ ວ່າຖ້າວ່າກະຊິຖາມພີ່ຖາມນ້ອງນະ ສົມມຸດວ່າໃຫ້ທາງອ້າຍສົມພັດນີ້ໄປຢູ່ເນາະ ບ້ານທີ່ວ່າ ໂອ້ຍເນາະ ບ່າວແສນຊິເວົ້າຈັ່ງໃດພີ່ນ້ອງ ແລ້ວກໍແຈ້ງພີ່ແຈ້ງນ້ອງໄດ້ຊະເນາະ. ເຮົາກໍເວົ້າໃນສົມມຸດຊະກ່ອນເນາະພີ່ນ້ອງເນາະ. ເປັນໄປໄດ້ບໍ່ພີ່ນ້ອງເອີຍເນາະ ສົມມຸດວ່າທາງບ່າວແສນນີ້ໃຫ້ອ້າຍສົມພັດເພິ່ນນີ້ໄປຢູ່ບ້ານທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໄວ້ຫັ້ນແຫຼະພີ່ນ້ອງເອີຍເນາະ. ບ້ານ ຄັນຊິເວົ້າແລ້ວກະເປັນບ້ານທີ່ບ່າວສິງເພິ່ນເຄີຍຢູ່ເນາະ ເວົ້າຈັ່ງຊີ້ຊະພີ່ນ້ອງເອີຍ. ຄືປັດຈຸບັນນີ້ທາງບ່າວສິງເພິ່ນບໍ່ໄດ້ຢູ່ບ້ານແລ້ວເນາະ ຄັນຊິເວົ້າວ່າບ້ານບ່າວສິງກໍບໍ່ແມ່ນພີ່ນ້ອງເອີຍເນາະ. ສົມມຸດວ່າບ່າວແສນນີ້ໃຫ້ອ້າຍສົມພັດເພິ່ນໄປຢູ່ເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ນະ ບໍ່ແມ່ນບ່າວແສນຊະເນາະ ແບບວ່າ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງອ້າຍສົມພັດນີ້ໄປພັກໄປເຊົາ ໄປຢູ່ດູແລ ຢູ່ໃນບ້ານທີ່ບ່າວສິງເຄີຍຢູ່ພີ່ນ້ອງເອີຍເນາະ. ແຕ່ FC ຊິວ່າຈັ່ງໃດພີ່ນ້ອງເອີຍເນາະ ກະເຮົາກະຖາມໄຖ່ທາງ FC ນຳກ່ອນ ແລ້ວກະທາງຜູ້ຫຼັກຜູ້ໃຫຍ່. ທີ່ສຳຄັນນີ້ກະຄືທາງຜູ້ໃຫຍ່ຄືເກົ່າຕັດສິນໃຈພີ່ນ້ອງເອີຍເນາະ ເລື່ອງໝ່ອງພັກໝ່ອງເຊົາຫັ້ນນະ. ແລ້ວກະເຮົາກະຊິຖາມ ທາງບ້ານທີ່ວ່າເພິ່ນພ້ອມເນາະ ເຮົາກໍບໍ່ໄດ້ວ່າຕັດສິນໃຈຜູ້ດຽວດອກ ເຮົາກໍຊິຖາມໄຖ່ ແລ້ວກໍປຶກສາກັນຫຼາຍໆທາງກ່ອນ ພີ່ນ້ອງເອີຍເນາະ. ແລ້ວເຮົາກໍຊິເບິ່ງທາງອ້າຍເພິ່ນກ່ອນ ພີ່ນ້ອງເອີຍ ວ່າຊິເປັນຈັ່ງໃດຫັ້ນນະ. ດຽວຊິແຈ້ງ FC ກ່ອນເນາະ. ຖ້າວ່າເປັນຈັ່ງໃດກໍຕິດຕາມເບິ່ງນຳກັນໃໝ່ ພີ່ນ້ອງເອີຍ ທາງເຮົາຊິແຈ້ງເພີ່ມເຕີມອີກເດີ ພີ່ນ້ອງເດີ. ເຮົາຜິດພາດຈັ່ງໃດກໍຂໍໂທດຂໍອະໄພ ພີ່ນ້ອງ ມື້ນີ້ກໍເວົ້າຜິດເວົ້າຖືກເນາະ ພໍດີວ່າກິນຢາ ກິນຢາກໍເລີຍເວົ້າເປັນກຶ້ມໆກ້ຳໆ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ຂໍໂທດຂໍອະໄພຫຼາຍໆເນາະ. ກິນຢາ ເພາະວ່າຫູລົມອອກ ແລ້ວກໍເລີຍເວົ້າເປັນແບບຕິດໆຂັດໆຈັ່ງໃດດອກມື້ນີ້ ໂອ້ຍເນາະ ຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆເດີ ພີ່ນ້ອງເດີ. ເມົາຢາເນາະ ກໍເລີຍເວົ້າເປັນຈັ່ງຊີ້ ເວົ້າບໍ່ລື່ນໄຫຼປານໃດ ພີ່ນ້ອງເອີຍເນາະ ເວົ້າແບບຕິດໆຂັດໆ ພໍໄດ້ກິນຢາລົງໄປ ມັນກໍເລີຍເປັນແນວນີ້ ພີ່ນ້ອງເອີຍເນາະ. ເອົາ ຂໍໂທດຂໍອະໄພຫຼາຍ ຈັ່ງໃດກໍພິຈາລະນາເບິ່ງນຳກັນເດີ ພີ່ນ້ອງເດີເນາະ. ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ໃຫ້ທາງອ້າຍສົມພັດໄປພັກໄປເຊົາເນາະ ໝ່ອງທີ່ບ່າວສິງເພິ່ນເຄີຍຢູ່ເຄີຍເຊົາ ຊິເປັນໄປໄດ້ບໍ່ເນາະ ພີ່ນ້ອງເອີຍ FC ຊິເຫັນດີນຳບໍ່ ຫຼືວ່າຈັ່ງໃດເນາະ ພິຈາລະນານຳກັນເດີ ພີ່ນ້ອງເດີເນາະ. ແລ້ວກໍເຮົາກໍຊິຖາມໄຖ່ທາງພໍ່ຊ່າງເພິ່ນນຳເນາະ ແລ້ວກໍຊິປຶກສາທາງພໍ່ຊ່າງເພິ່ນນຳຢູ່ເນາະ ບໍ່ໄດ້ວ່າຊິຕັດສິນໃຈຜູ້ດຽວດອກ ພີ່ນ້ອງ ທາງເຮົາກໍຊິຖາມໄຖ່ທາງເພິ່ນນຳ ແລ້ວກໍທາງປຶກສາກັບທາງນາຍບ້ານເພິ່ນນຳ ພີ່ນ້ອງເອີຍ ກໍບໍ່ໄດ້ວ່າຊິປຶບປັບໂລດດອກເນາະ ເຮົາກໍຄ່ອຍໆປຶກສາກັນໄປ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນເດີ ພີ່ນ້ອງເດີ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ ດຽວຊິໄປກິນເຂົ້າກ່ອນ ສັ່ນເດ້ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ.